ໃນຕອນແລງຂອງວັນທີ 13 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໃຫ້ຮູ້ວ່າ. ພໍ່ແມ່ພີ່ນ້ອງປະຊາຊົນລາວໃນທົ່ວປະເທດ, ບັນດາທ່ານຜູ້ຊົມຜູ້ຟັງທີ່ນັບຖື ແລະ ຮັກແພງ, ກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 12 ແລະ ໄດ້ປິດລົງຂອງຕອນບ່າຍວັນທີ 13 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ, ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາທ່ານປະທານ, ຮອງປະທານຄະນະກຳມະການປົກຄອງບັນດາແຂວງ, ຜູ້ຕາງໜ້າອົງການຈັດຕັ້ງພັກລັດທຽບເທົ່າກະຊວງ, ສູນກາງແນວລາວສ້າງຊາດ, ສະພາແຫ່ງຊາດ, ອົງການຕຸລາການ, ສະຫະພັນນັກຮົບເກົ່າລາວ, ບັນດາອົງການຈັດຕັ້ງມະຫາຊົນຂັ້ນສູນກາງ, ອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຮັບຮອງເອົາບັນດາຫົວຂໍ້ສຳຄັນຄື ວາລະທີ 1 ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຕະຫຼອດໄລຍະໜຶ່ງສະໄໝຜ່ານມາ ແລະ ວຽກງານຈຸດສຸມພົ້ນເດັ່ນປີ 2025 ເຫັນວ່າ ຕະຫຼອດໄລຍະ 5 ປີຜ່ານມາ, ເຖິງສະພາບການພາກພື້ນ ແລະ ສາກົນມີການຜັນແປໄປຢ່າງສະຫຼັບຊັບຊ້ອນ, ໂດຍສະເພາະບັນດາຂໍ້ຂັດແຍ່ງຕ່າງໆ, ການແຜ່ລະບາດຂອງພະຍາດ, ໄພທຳມະຊາດ ແລະ ບັນດາຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ໄດ້ສົ່ງຜົນກະທົບຕໍ່ການຂະຫຍາຍຕົວຂອງເສດຖະກິດໂລກເວົ້າລວມ, ເວົ້າສະເພາະຕໍ່ການພັດທະນາເສດຖະກິດສັງຄົມຂອງປະເທດພວກເຮົາ ທັງທາງກົງ ແລະ ທາງອ້ອມ. ແຕ່ດ້ວຍຄວາມພະຍາຍາມ ແລະ ເອົາໃຈໃສ່ນຳພາຊີ້ນຳຂອງກົມການເມືອງສູນກາງພັກ ແລະ ດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນ ສາມາດເຮັດໃຫ້ທົ່ວປະເທດສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ເສດຖະກິດຂະຫຍາຍຕົວສະເລ່ຍ 4.2% ໃນປີ 2025 ຂະຫຍາຍຕົວ 4.8%. ເກັບລາຍຮັບເຂົ້າງົບປະມານໄດ້ 252 ພັນຕື້ກີບ, ເທົ່າກັບ 140% ຂອງແຜນການ 5 ປີ. ປີ 2025 ປະຕິບັດໄດ້ 75.4 ພັນຕື້ກີບ, ເທົ່າກັບ 109% ຂອງແຜນການປີ. ແຜນລາຍຈ່າຍປະຕິບັດໄດ້ 244 ພັນຕື້ກີບ, ເທົ່າກັບ 128% ຂອງແຜນການ 5 ປີ. ປີ 2025 ປະຕິບັດໄດ້ 59.6 ພັນຕື້ກີບ, ເທົ່າກັບ 73% ຂອງແຜນການປີ. ການແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດສຳເລັດໄດ້ຕາມສັນຍາ, ທັງຈຳກັດການກູ້ຢືມໃໝ່ ແລະ ບໍ່ມີປະສິດທິຜົນ, ເຮັດໃຫ້ຄວາມກົດດັນທາງດ້ານໜີ້ສາທາລະນະຫຼຸດລົງເທື່ອລະກ້າວ. ພາບລັກຄວາມໜ້າເຊື່ອຖືດ້ານການເງິນຂອງປະເທດເຮົາດີຂຶ້ນເປັນກ້າວໆ. ການຄຸ້ມຄອງລາຄາສິນຄ້າ ແລະ ອັດຕາເງິນເຟີ້ນັບມື້ນັບດີຂຶ້ນ, ຊຶ່ງໃນປີ 2023 ອັດຕາເງິນເຟີ້ບາງໄລຍະຢູ່ໃນລະດັບ 41% ແລະ ໃນເດືອນທັນວາປີ 2025 ຢູ່ໃນລະດັບ 5.6%. ຮອດປັດຈຸບັນ, ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າ 6.4 ເດືອນ ແລະ ລາຄາສິນຄ້າກໍເໜັງຕີງບໍ່ຫຼາຍ. ການຜະລິດເຂົ້າເປືອກສາມາດປະຕິບັດໄດ້ຕາມແຜນ, ຕາມກຳນົດເວລາກຳນົດໄວ້, ຊຶ່ງ 5 ປີໄດ້ 18.9 ລ້ານໂຕນ, ສະເລ່ຍ 3.7 ລ້ານໂຕນຕໍ່ປີ. ການສົ່ງອອກຜົນຜະລິດກະສິກຳ 5 ປີໄດ້ 8,000 ກວ່າລ້ານໂດລາ, ລື່ນແຜນການ 35%. ປີ 2025 ສົ່ງອອກໄດ້ 1,700 ລ້ານໂດລາ, ລື່ນແຜນການ 15%. ສາມາດລະດົມທຶນທົ່ວສັງຄົມໄດ້ 387 ພັນຕື້ກີບ, ເທົ່າກັບ 189% ຂອງແຜນການ 5 ປີ. ປີ 2025 ລະດົມໄດ້ 5.2 ພັນຕື້ກີບ, ເທົ່າກັບ 100% ຂອງແຜນການປີ. ການລົງທຶນຈາກເອກະຊົນພາຍໃນ ແລະ ຈາກຕ່າງປະເທດປະຕິບັດໄດ້ 266 ພັນຕື້ກີບ, ເທົ່າກັບ 266% ຂອງແຜນການ 5 ປີ. ການຜະລິດແຮ່ທາດລວມປະຕິບັດໄດ້ 169 ພັນຕື້ກີບ, ເທົ່າກັບ 202% ຂອງແຜນການ 5 ປີ. ຈຳໜ່າຍແຮ່ທາດທັງພາຍໃນ ແລະ ຕ່າງປະເທດໄດ້ 17 ພັນລ້ານໂດລາ, ເທົ່າກັບ 160% ຂອງແຜນການ 5 ປີ. ປີ 2025 ການຜະລິດແຮ່ທາດໄດ້ 44 ພັນຕື້ກີບ ເທົ່າກັບ 129% ຂອງແຜນການ. ການຜະລິດພະລັງງານໄຟຟ້າໄດ້ 251 ພັນລ້ານກິໂລວັດໂມງ ເທົ່າກັບ 91% ຂອງແຜນການ 5 ປີ, ຄິດເປັນມູນຄ່າ 263 ພັນຕື້ກີບ ເທົ່າກັບ 186% ຂອງແຜນການ 5 ປີ. ສົ່ງອອກກະແສໄຟຟ້າໄປຕ່າງປະເທດໄດ້ 195 ພັນລ້ານກິໂລວັດໂມງ ເທົ່າກັບ 152% ຂອງແຜນການ 5 ປີ. ປີ 2025 ຜະລິດໄດ້ 56 ພັນລ້ານກິໂລວັດໂມງ, ມູນຄ່າ 73 ພັນຕື້ກີບ. ໄດ້ສຸມໃສ່ປະຕິບັດການປະຕິຮູບລັດວິສາຫະກິດ 32 ຫົວໜ່ວຍ, ໃນນີ້ສຳເລັດ 10 ຫົວໜ່ວຍ ແລະ ສືບຕໍ່ປະຕິຮູບ 22 ຫົວໜ່ວຍ. ໄດ້ສຸມໃສ່ກໍ່ສ້າງ, ຍົກລະດັບ, ຟື້ນຟູ, ບູລະນະ, ສ້ອມແປງໂຄງລ່າງພື້ນຖານຄົມມະນາຄົມຂົນສົ່ງໃນທົ່ວປະເທດ ຕາມຄວາມສາມາດຂອງງົບປະມານ, ການຂົນຂວາຍແຫຼ່ງທຶນຈາກສາກົນ ແລະ ການມີສ່ວນຮ່ວມຂອງທຸກພາກສ່ວນໃນສັງຄົມ, ເປັນຕົ້ນໄດ້ສຳເລັດການກໍ່ສ້າງເສັ້ນທາງລົດໄຟລາວ-ຈີນ, ເສັ້ນທາງລົດໄຟລາວ-ໄທໄລຍະ 2, ສາມາດຟື້ນຟູຍົກລະດັບເສັ້ນທາງເລກທີ 13 ໃຕ້, 13 ເໜືອ, ເສັ້ນທາງເລກ 8 ແລະ ເສັ້ນທາງອື່ນໆ, ລວມຄວາມຍາວໄດ້ 400 ກວ່າກິໂລແມັດ, ສຳເລັດການຂຶ້ນທະບຽນອອກໃບຕາດິນໄດ້ 796 ພັນກວ່າຕອນ, ເທົ່າກັບ 50% ຂອງແຜນການ 5 ປີ. ໄດ້ສຸມໃສ່ປັບປຸງຄຸນນະພາບການສຶກສາ, ປັບປຸງຫຼັກສູດ ແລະ ຮູບແບບການຮຽນການສອນ, ຍົກລະດັບຄວາມສາມາດຂອງຄູອາຈານ, ປະຕິບັດນະໂຍບາຍ ແລະ ມາດຕະການແກ້ໄຂບັນຫາການຂາດແຄນຄູສອນ, ການປະລະການຮຽນ ແລະ ການສົ່ງເສີມການເຂົ້າຮຽນວິຊາຊີບ ສຳເລັດໂດຍພື້ນຖານ. ໄດ້ສຸມໃສ່ປັບປຸງ ແລະ ຍົກລະດັບຕາໜ່າງບໍລິການສາທາລະນະສຸກໃນທົ່ວປະເທດ, ໂດຍກໍ່ສ້າງຍົກລະດັບພື້ນຖານໂຄງລ່າງ ແລະ ພັດທະນາບຸກຄະລາກອນທາງດ້ານການແພດ ທັງຢູ່ສູນກາງ ແລະ ທ້ອງຖິ່ນ. ສຳເລັດໂດຍພື້ນຖານການປັບປຸງກົງຈັກການຈັດຕັ້ງຕາມມະຕິຂອງສູນກາງພັກເລກທີ 03 ແລະ ມະຕິຂອງສະພາແຫ່ງຊາດເລກທີ 05 ທັງຂັ້ນສູນກາງ ແລະ ທ້ອງຖິ່ນ, ທັງໄດ້ສຸມໃສ່ສ້າງນິຕິກຳຕ່າງໆໃນການສ້າງຕັ້ງຕາແສງ, ຊຶ່ງມີທັງໝົດ 640 ຕາແສງໃນທົ່ວປະເທດ. ໄດ້ເອົາໃຈໃສ່ເພີ່ມທະວີການຮ່ວມມືກັບບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ໂດຍເປັນເຈົ້າການເຂົ້າຮ່ວມໃນການຈັດຕັ້ງປະຕິບັດຂອບການຮ່ວມມືຕ່າງໆຂອງສາກົນ, ອັນພົ້ນເດັ່ນແມ່ນໄດ້ສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 44, 45 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ໄດ້ຮັບຜົນສຳເລັດອັນຈົບງາມ, ເຮັດໃຫ້ບົດບາດ ແລະ ອິດທິພົນຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນ ໄດ້ຮັບການຍົກສູງຂຶ້ນກວ່າເກົ່າ, ສາມາດນຳເອົາຜົນປະໂຫຍດ ແລະ ໝາກຜົນສຳເລັດຕົວຈິງມາໃຫ້ປະເທດຊາດຫຼາຍຂຶ້ນ.